ກາບສະຫວັດດີ ກາບສະບາຍດີເດີພໍ່ແມ່ພີ່ນ້ອງ ຝັ່ງລາວ ແລະກະຝັ່ງໄທເນາະ ພ້ອມກັບພີ່ນ້ອງທັງຢູ່ຕ່າງປະເທດເດີ ທີ່ຮັບຊົມຊ່ອງບາລັນ Channel ຕາມເຄີຍເນາະພີ່ນ້ອງເອີຍ. ຕອນນີ້ບາລັນກະມາຮອດກຸງເທບພີ່ນ້ອງເອີຍ ເພາະວ່າຂຶ້ນເຄື່ອງຈາກພູເກັດ ໃຊ້ເວລາເມື່ອຄືນນີ້ 1 ຊົ່ວໂມງກັບ 35 ນາທີພີ່ນ້ອງ. ຝົນຕົກຕອນຂຶ້ນເນາະ ຢ້ານໜ້ອຍໜຶ່ງພີ່ນ້ອງເອີຍ ແຕ່ກະປອດໄພດີເນາະ ເພາະວ່າເພິ່ນກະເປັນມືອາຊີບດີນະ ຖືວ່າເກັ່ງດີພໍສົມຄວນ. ຕອນນີ້ບາລັນກະຢູ່ອອບຟິດເນາະ ຢູ່ທີ່ບໍລິສັດສົມລົດລໍພີ່ນ້ອງເອີຍ ບ່ອນເຮັດວຽກຂອງບາລັນນີ້ແຫຼະ. ຕ່າງແຕ່ວ່າບາລັນບໍ່ໄດ້ເຮັດວຽກຢູ່ທີ່ໄທເນາະ ຄືໄປປະຈຳການ ໄປປະຈຳວຽກຢູ່ລາວພີ່ນ້ອງເອີຍ. ສະຖານທີ່ກະ ຕອນນີ້ເປັນວັນເສົາ ພະນັກງານບໍ່ໄດ້ມາພີ່ນ້ອງເອີຍ. ພະນັກງານມີສາມຊັ້ນເນາະ ອັນນີ້ຊັ້ນລຸ່ມພີ່ນ້ອງເອີຍ ຊັ້ນລຸ່ມ ບ່ອນເຮັດວຽກເນາະ ມີສາມຊັ້ນ ອັນນີ້ຊັ້ນລຸ່ມ. ພະນັກງານກະວັນເສົາ ມື້ນີ້ໄຟກະບໍ່ໄດ້ໄຕ້ຊ້ຳ. ເຮົາກະມາຮອດກຸງເທບ ບິນຈາກພູເກັດ ນັ້ນກະພະນັກງານກຳລັງແຕ່ງກິນເນາະ ອີກຄົນໜຶ່ງຢູ່ໃນພຸ້ນ ແຕ່ງກິນໃຫ້ເຈົ້າຂອງນີ້ແຫຼະ ເພາະວ່າມື້ນີ້ມາພັກຄືນໜຶ່ງເນາະ ຢູ່ພີ້ເນາະ. ຢູ່ເທິງກະມີຢູ່ສາມຊັ້ນ ມີພະນັກງານຢູ່ເຈັດແປດຄົນເນາະພີ່ນ້ອງ. ຜູ້ເຊົ່າຢູ່ນອກກະມີນະ ຜູ້ຢູ່ໃນກະມີ. ຕັດມາຫາບາລັນຄືເກົ່າພີ່ນ້ອງ ເຮັດຄລິບໄປທ່ຽວເກາະພີພີ ຫຼືວ່າເກາະກະລຶມ ກະຕະ ຫຼືວ່າຈັງຫວັດພູເກັດ ຈັງຫວັດກະບີພີ່ນ້ອງເອີຍ. ວິວບໍ່ຍອດ ວິວຍອດວິວກະບໍ່ຂຶ້ນເນາະ ແຕ່ບໍ່ເປັນຫຍັງເນາະ ບໍ່ຂຶ້ນກະຢ່າ ຊິເກັບໄວ້ໃຫ້ຕົວເອງເບິ່ງພີ່ນ້ອງເອີຍ. ເກັບໄວ້ຍາມຄິດຮອດ ພໍໄດ້ມາເບິ່ງ ເກັບເບິ່ງຫັ້ນນະ ຍາມຄິດຮອດ ເພາະວ່າມັນກະດົນເທື່ອມີໂອກາດໄດ້ມາທ່ຽວເນາະ ຫາໂອກາດຍາກພີ່ນ້ອງເອີຍ. ເພື່ອເຮົາຊິໄດ້ມານີ້ບໍ່ແມ່ນທຳມະດາເນາະ. ບາລັນຊິເລົ່າໃຫ້ຟັງເນາະ ຄ່າເຄື່ອງນີ້ກະເບິດຫຼາຍເຕີບເນາະ 5000 ຄືບາລັນບິນກັບເນາະ ຈາກນະຄອນພະນົມຫາກຸງເທບ ຈອງກັບໜ້າຈະຊິ 5000 5500 ພີ່ນ້ອງ. ບາດນີ້ເຮົາຂຶ້ນເຄື່ອງຈາກສະໜາມບິນສຸວັນນະພູມເນາະ ໄປທີ່ຈັງຫວັດພູເກັດ ກະບໍ່ ໄປກັບອີກນະ. ບາດນີ້ຂຶ້ນເຮືອບິກໂບດ ຫຼືວ່າສະປອດ ໂບດໃຫຍ່ເນາະ ບິກ ເຮືອໃຫຍ່ພີ່ນ້ອງເອີຍ ເຮືອໃຫຍ່ຫັ້ນແຫຼະ ກະບໍ່ທຳມະດາອີກ ເດີນທາງຫັ້ນກະ 2 ຊົ່ວໂມງເນາະ ໄປທີ່ເກາະພີພີເນາະ ເປັນຈັງຫວັດກະບີພີ່ນ້ອງເອີຍ. ເປັນສະຖານທີ່ທີ່ວ່າຕ່າງປະເທດ ຫັ້ນໜັງໂຮລີວູດຜູ້ໃດໄປສະແດງແຖວນັ້ນ ບໍ່ທຳມະດາເນາະ. ເປັນບ່ອນທີ່ ໂອ້ ມະຫັດສະຈັນ ແບບພູເຂົາງາມອີ່ຫຼີພີ່ນ້ອງເອີຍ ນ້ຳຂຽວ. ຄັນມີເງິນ ໂອ້ ຜູ້ໃດມີເງິນກະຕ້ອງໄປທ່ຽວແນ່ນອນພີ່ນ້ອງເອີຍ. ແຕ່ວ່າກ່ອນຊິໄປທ່ຽວເນາະ ຄັນໜ້າລະດູແລ້ງຢ່າໄປເນາະ ແນະນຳ ບາລັນແນະນຳວ່າບໍ່ໃຫ້ຢາກໄປປານໃດ. ຄັນງົບຫຼາຍ ຄັນລວຍອີ່ຫຼີເນາະ ກະຢາກໃຫ້ໄປນະພີ່ນ້ອງເອີຍ. ຄັນວ່າເຮົາບໍ່ມີປານໃດຊີ້ນະ ເປັນພະນັກງານໃນອອບຟິດ ເຮືອນເຊົ່າເຂົ້າຊື້ ບໍ່ຢາກແນະນຳໃຫ້ໄປເນາະ ໃນຊ່ວງລະດູແລ້ງ ຫຼືວ່າຊ່ວງໃນລະດູໄຮພີ່ນ້ອງເອີຍ. ເຮົາຕ້ອງມາທ່ຽວ ຄັນຢາກມາທ່ຽວແທ້ ຕ້ອງມາທ່ຽວໃນຊ່ວງລະດູຝົນຕົກພີ່ນ້ອງ ນັບແຕ່ເດືອນ 4 ເພິ່ນບອກ ເດືອນ 5 ເດືອນ 6 ເດືອນ 7 ເດືອນ 8 ເດືອນ 9 ເດືອນ 10 ເດືອນ 11 ພີ່ນ້ອງເອີຍ. ຊ່ວງນີ້ຝົນຍັງຕົກ ມາທ່ຽວໄດ້ ຕ່າງປະເທດບໍ່ຫຼາຍ ແລະ ຄ່າໃຊ້ຈ່າຍຊິຫຼຸດລົງພີ່ນ້ອງເອີຍ ຊິຫຼຸດລົງ. ບາລັນກະແນະນຳສ່ຳນີ້ລະພີ່ນ້ອງເອີຍ. ແຕ່ວ່າ ໂອ້ຍ ຍອດວິວຄືຕົກແຮງເລີຍພີ່ນ້ອງເອີຍ ເປັນຈັ່ງໃດ? ບາລັນກະເມື່ອຍ ບາລັນກະ ເພາະວ່າໄປກັນແປດຄົນພີ່ນ້ອງເອີຍ ແປດ ເຖິງປະທານບໍລິສັດເນາະ ເຈົ້າຂອງບໍລິສັດ ໄປກະ ເລື່ອງຄ່າໃຊ້ຈ່າຍນີ້ ໂອ້ ບໍ່ຕ່ຳແລ້ວ ແສນປາຍ 200,000 ໄປ ຢ້ານເກືອບ 200,000 ປາຍພີ່ນ້ອງເອີຍ. ພາະວ່າກິນນີ້ກໍເຕັມທີ່ເນາະ ແບບເພິ່ນກໍໃຫ້ກິນແບບບໍ່ອັ້ນນະ ຈ່າຍໃຫ້ກິນແບບບໍ່ອັ້ນຄືກັນນະ. ຂຶ້ນກັບວ່າເຮົາຢາກກິນໜ້ອຍກິນຫຼາຍເນາະ ປາໝຶກ ກຸ້ງ ຫອຍຊີ້ນະ lobster ກຸ້ງໃຫຍ່ຊີ້ນະ ໂອ້ ຫຼາຍ ຍອມຮັບວ່າຫຼາຍ. ຜູ້ໄປກໍມີແຕ່ລະດັບຜູ້ບໍລິຫານເນາະ ໝາຍເຖິງວ່າບໍລິຫານແຕ່ລະຈຸດ ບໍລິຫານອັນພະແນກ ສາຍພະແນກ ວ່າງ່າຍໆຊະ ພະແນກກຳປູເຈຍຊີ້ນະ ພະແນກພະມ້າ ພະແນກລາວ ພະແນກໄທ ພະແນກວີຊາ ພະແນກທະບຽນສົມລົດນີ້ ພີ່ນ້ອງເອີຍ ໄປເມື່ອກີ້ນີ້ນະ ພະແນກໂອນສັນຊາດໄທລາວ ຫຼືວ່າໄທກຳປູເຈຍຊີ້ນະ ໄທມຽນມາຊີ້ນະ ພີ່ນ້ອງເອີຍ. ຄືວ່າແຫຼະ ຢູ່ກຸງເທບເດ້ຕອນນີ້ກະເນາະ ສະຖານທີ່ບໍລິສັດກໍຄືຢູ່ທີ່ເຂດເດີມໍບາງກະປິ ພີ່ນ້ອງເອີຍ. ແບບມັນມີຊອຍເດ້ ພີ່ນ້ອງເອີຍ ຊອຍ 19 ຊອຍແບບວ່າ ຊອຍກຸງເທບ ພີ່ນ້ອງເອີຍ ກີທາ ຊອຍ 7 ແກ້ງຫົວໝາກ ເຂດບາງກະປິ ກຸງເທບມະຫານະຄອນ 10240 ເນາະ ພີ່ນ້ອງເອີຍ. ບໍລິສັດຢູ່ເຂດນີ້ເນາະ ນີ້ທາງຫຼັງນີ້ບໍ່ລັນເນາະ ບໍລິສັດຢູ່ເຂດໃກ້ໆ ຢູ່ກະຄັກ ຖືວ່າ ໂອ້ ມື້ນີ້ພະນັກງານບໍ່ໄດ້ເຂົ້າໃຄແດ່ ບໍ່ລັນກໍຊິໄດ້ນອນ ນອນຢູ່ນີ້ແຫຼະ ມື້ຄືນນີ້ນອນຢູ່ນີ້ເນາະ ບໍ່ໄດ້ໄປນອນໃສ ເພິ່ນໃຫ້ນອນຢູ່ເທິງຊັ້ນສຸດ ໂອ້ ຄ້ານນອນ ມັນຫ້ອງບໍ່ໄດ້ມີພະນັກງານຢູ່ ຢາກອັບຢູ່ເທິງເນາະ ແຕ່ຫ້ອງແອເນາະ ເທິງກໍແອ ຢູ່ລຸ່ມກໍແອ ບໍ່ລັນນອນນີ້ລະ ຢາກມີຍຸງເສີຍ ໂອ້ຍ ອອບຟິດຫຍັງກໍຢາກມີຍຸງ ພີ່ນ້ອງເອີຍ ບໍ່ລັນກໍ ສະຖານທີ່ນີ້ແຫຼະ ພະນັກງານກະເກືອບ 20 ກວ່າຄົນ ພີ່ນ້ອງເອີຍ ຄັນບໍ່ເຖິງກໍຊິປະມານ 15 ນະ ຂຶ້ນກັບຜູ້ຢູ່ຜູ້ໄປນີ້ນະ. ທີ່ຈິງແລ້ວສ່ວນຫຼາຍນະ ເຂົາເຈົ້າບໍ່ຢາກອອກດອກ ມາເຮັດວຽກຢູ່ນີ້ ພະນັກງານຖືກຄັດອອກ ພີ່ນ້ອງເອີຍ ຖືກຄັດອອກ ແລ້ວກໍຖືກໄລ່ອອກແດ່ນະ ຍ້ອນວ່າມາດຕະຖານການເຮັດວຽກບໍ່ໄດ້ເດ້ເນາະ ພີ່ນ້ອງເນາະ ມັນກໍໄປຕໍ່ບໍ່ໄດ້ຊີ້ນະ ເຂົາເຈົ້າເຮັດວຽກບໍ່ໄດ້ ມັນກໍຍາກທີ່ຈະຮັບຕໍ່ນະ ພີ່ນ້ອງ. ແຕ່ຂະໜາດບໍ່ລັນກໍຍັງວ່າບິດກໍ ໂອ້ ທຳໃຈຍາກຂະໜາດ ຫວ່າງ 2 ປີທີ່ແລ້ວເນາະ ມາເຊັນສັນຍາ 3 ເດືອນກັບບໍລິສັດສົມລົດລໍນີ້ແຫຼະ ບໍລິສັດປັດຈຸບັນນີ້ ພີ່ນ້ອງ ຄັນເຮັດບໍ່ໄດ້ເພິ່ນກໍຊິໃຫ້ອອກ ເພິ່ນກໍຊິໄລ່ອອກເລີຍແຕ່ກ່ອນນະ ແຕ່ວ່າຈັບມືກັນເຊັນສັນຍາເນາະ ກໍເລີຍວ່າເຮັດວຽກໃຫ້ເພິ່ນທາງຝັ່ງລາວ ພີ່ນ້ອງເອີຍ ເປັນເຄສ ຫ້າເຄສເນາະ ພາຍໃນ 3-4 ເດືອນພຸ້ນລະ ເຮັດໃຫ້ວຽກງານທີ່ເຮົາຕົກລົງກັນ ມັນປະສົບຜົນສຳເລັດ ພີ່ນ້ອງເອີຍ. ຄືວ່າແຫຼະ ຄັນເຮົາຕັ້ງໃຈເນາະ ພີ່ນ້ອງເນາະ ບໍ່ໜ້ອຍກໍຫຼາຍ ແລ້ວເຮົາຈະໄດ້ຜົນຮັບ ຫຼືວ່າຜົນຕອບແທນ ບໍ່ລັນຄິດວ່າສະເໝີນະ ບໍ່ໜ້ອຍກໍຫຼາຍ ພີ່ນ້ອງເອີຍ. ຄັນວ່າເຮົາມີຄວາມຕັ້ງໃຈນະ ແບບມີຄວາມພະຍາຍາມ ຄືບາງຄົນກໍໄປເບິ່ງອະດີດຂອງຄົນເຮົາເນາະ ຄືບໍ່ລັນນີ້ເຄີຍຢູ່ປະເທດໄທ ພີ່ນ້ອງເອີຍ ເຄີຍແບບຢູ່ແບບວ່າ ເຄີຍແບບວ່າຂາຍຂອງຢູ່ຕະຫຼາດເດ້ ເຄີຍໄປເຮັດຢູ່ໂຮງງານນະ ພີ່ນ້ອງເອີຍ ເຮັດເບິດທຸກຢ່າງ ແລ້ວກະເຄີຍຂາຍກັບຂອກກັບເຂົ້າຢູ່ແຖວຕະຫຼອກຕະຫຼາດເດ້ ພີ່ນ້ອງເອີຍ. ເຄີຍເຮັດຢູ່ໂຮງງານເດືອນ 2 ເດືອນຫັ້ນນະ ແລ້ວກະ ໂອ້ ຫຼາຍຢ່າງອາຊີບ ພີ່ນ້ອງເອີຍ ເຮັດຢູ່ຮ້ານອາຫານແຮງຫຼາຍ ຮ້ານອາຫານຫັ້ນບໍ່ເວົ້າ ຢູ່ຮ້ານອາຫານນີ້ແຮງຫຼາຍ ບໍ່ລັນນະ ຈັ່ງວ່ານະ ກິນກາເຟແປັບໜຶ່ງ ພີ່ນ້ອງເອີຍ ຂັ້ນລາຍການ ພີ່ນ້ອງເອີຍ ດຽວຊິພາໄປເບິ່ງຜູ້ເຮັດອາຫານ ພີ່ນ້ອງເອີຍ ວ່າອາຫານການກິນ ບໍ່ໄດ້ກິນໄດ້ຢາກຢູ່ອອບຟິດ ພີ່ນ້ອງ ຊື້ໄວ້ ພະນັກງານຢູ່ຫ້າຄົນ ບາງທ່ານກໍເດີນທາງມາຈາກຕ່າງຈັງຫວັດ. ໂອ້ ແມ່ນຫຍັງ ນ້ອງຊາຍນີ້ເພິ່ນເຮັດອາຫານເປັນ ພີ່ນ້ອງ ເພິ່ນເປັນຄົນໄທ ເປັນຄົນບຸລີຣຳ ຕຳໝາກຫຸ່ງໝາກຫອມແຊບເບີດ ຜັດເຜັດ ຜັດໄກ່ ຜັດໝູ ສຸດຍອດ. ຍອດ ເຮັດເປັນເບິດຊຸຢ່າງ. ຂຶ້ນກັບຄົນມັກເນາະພີ່ນ້ອງເນາະ. ບາງຄົນມັກເຮັດບໍ່ເປັນກໍມີອາຫານ ຂຶ້ນກັບສີມືພ້ອມ ເອີ້ນວ່າຂຶ້ນກັບຄວາມຕັ້ງໃຈພີ່ນ້ອງເອີຍ. ນີ້ແຫຼະຄືອອຟຟິດເນາະ ນີ້ທາງຂຶ້ນພີ່ນ້ອງເອີຍ ທາງຂຶ້ນ ຂຶ້ນບ່ອນນອນ ໝ່ອງເຮັດວຽກເນາະ. ບ່ອນນອນນີ້ສອງຊັ້ນ ອີກບ່ອນເຮັດວຽກອີກຊັ້ນໜຶ່ງ ມີອີກຊັ້ນໜຶ່ງພີ່ນ້ອງເອີຍ ຢູ່ເທິງ. ເວລານະກິນແລ້ວເຂົ້າ ແຕ່ວ່າເພິ່ນຍັງຊິຜັດໃຫ້ກິນຢູ່ ເພາະວ່າລຸ້ນເອື້ອຍເນາະ ເພິ່ນເປັນເລຂາຢູ່ນີ້ເນາະ ເພິ່ນໃຫ້ບາລັນອອກຈາກບໍລິສັດ ຫຼືອອກຈາກພື້ນທີ່ນີ້ນະ ຕອນເວລາ 9 ໂມງພີ່ນ້ອງ ເພື່ອເດີນທາງໄປທີ່ສະໜາມບິນດອນເມືອງ ມັນໄກ ເພິ່ນບອກນະ. ແຕ່ຄືວ່າແຫຼະເນາະ ມັນກະ ໂອ້ຍ ຫຼາຍສິ່ງຫຼາຍຢ່າງພີ່ນ້ອງເອີຍ ເມື່ອຍແດ່ ບາງສິ່ງບາງຢ່າງກະ ເຮົາຕ້ອງໄດ້ແຂ່ງຂັນກັບເວລາຂະໜາດ. ບາລັນມີຄວາມຮູ້ສຶກໃດ ຄັນວ່າມາເຮັດວຽກຢູ່ຝັ່ງໄທນີ້ພີ່ນ້ອງເອີຍ ແບບວ່າຈັ່ງຊີ້ພີ່ນ້ອງ ມາເຮັດວຽກຢູ່ນີ້ນະ ບາລັນຮູ້ສຶກວ່າມັນແຂ່ງຂັນດີ ແລ້ວກະມີຄວາມສຸກດີພີ່ນ້ອງເອີຍ. ມັນເຮັດໃຫ້ເຮົາແບບສູ້ຫຼາຍສິ່ງຫຼາຍຢ່າງ ແບບສູ້ແຮງ ແຕ່ວ່າຄິດວ່າຈະແຕກຕ່າງກັນແດ່ໜ້ອຍໜຶ່ງເນາະ ຢູ່ໄທກັບຢູ່ລາວເນາະ ໂດຍສະເພາະຢູ່ທີ່ອອຟຟິດນີ້ ບາລັນຄິດວ່າຄວາມກົດດັນຂອງເຂົາເຈົ້າຈະມີຫຼາຍ ເພາະເຂົາເຈົ້າຢູ່ຫຼາຍຄົນ ມີທັງພີ່ນ້ອງທັງກຳປູເຈຍ ພະມ້າກໍຢູ່ເນາະ ແຕ່ວ່າຕ້ອງເປັນຄົນທີ່ມີຄວາມຮູ້ເນາະ ຕ້ອງເປັນຄົນທີ່ຮຽນຈົບຈາກປະເທດໄທ ຈຶ່ງໄດ້ເຮັດວຽກຢູ່ນີ້ເດ້ພີ່ນ້ອງເອີຍ ແລະ ສ່ວນຫຼາຍຈະມີຄົນໄທເນາະ ເຮັດວຽກຮ່ວມກັນຈັ່ງຊີ້ນະ ທຸກຢ່າງແມ່ນສື່ສານຜ່ານພາສາໄທ ແລ້ວກະຂຽນພາສາໄທພີ່ນ້ອງ. ເບິ່ງເຂົາເຈົ້າກໍຄ່ອນຂ້າງແບບມີລະບຽບເນາະ ເຂົ້າມາໂມງເວລາ 8 ໂມງເຄິ່ງໃຫ້ຮອດຊີ້ນະ 4 ໂມງເຄິ່ງໃຫ້ເລີກວຽກຊີ້ນະ ຕອນທ່ຽງພັກ ພັກ 2 ຊົ່ວໂມງ 11 ຫາ 12 ໂມງຊີ້ນະ ພັກພີ່ນ້ອງເອີຍ ບ່າຍໂມງເຄິ່ງແລ້ວເຂົ້າເຮັດວຽກ ກໍຄ້າຍໆກັບຢູ່ລາວເນາະ ແຕ່ວ່າຖືວ່າມີຄວາມແຂ່ງຂັນກັນສູງຢູ່ ແຕ່ລະພະແນກ ພະແນກນີ້ນະ ແຕ່ພວກບາລັນນີ້ຊິມີຫ້າຄົນເນາະ ຢູ່ລາວເນາະ ບາລັນ ໃນນັ້ນບາລັນເປັນຫົວໜ້າທີມພີ່ນ້ອງເອີຍ ຫຼືວ່າຫົວໜ້າທີ່ວ່າຮັບວຽກຕ່າງໆຫັ້ນແຫຼະ ຈະຜ່ານບາລັນເບິດທຸກສິ່ງທຸກຢ່າງເນາະ ເອກະສານແຕ່ງດອງແຕ່ງງານ ວີຊອງວີຊາບໍ ເອກະສານປະກອບທາງຝັ່ງລາວ ແລ້ວກະເອກະສານປະກອບທາງຝັ່ງໄທພີ່ນ້ອງເອີຍ. ບາລັນຈະເປັນຄົນທີ່ຮັບ ແລ້ວກະເບິ່ງ ແລ້ວກະກວດສອບຕ່າງໆ ທີ່ຈິງແລ້ວການເຮັດວຽກແບບນີ້ນະພີ່ນ້ອງເອີຍ ມັນດີຫຼາຍ ມັນໄດ້ຊ່ວຍເຫຼືອຄົນພີ່ນ້ອງເອີຍ. ບາງຄົນເປັນຄົນລາວນີ້ນະ ມາຢູ່ໄທ 10 ປີ 15 ປີ ບາງຄົນມີລູກເນາະ ແຕ່ລູກນັ້ນຖືກກົດໝາຍ ສົມມຸດວ່າ ເພາະວ່າລູກອອກມາແລ້ວໄດ້ບັດປະຊາຊົນໄທ ເພາະພໍ່ເຂົາເປັນຄົນໄທເນາະ ພໍ່ເຖົ້າແມ່ເຖົ້າເຂົາເຈົ້າ ປູ່ຍ່າຕາຍາຍເປັນຄົນໄທ ເດັກນ້ອຍກໍຕ້ອງໄດ້ເປັນຄົນໄທນຳ ເພາະເຂົາເກີດຢູ່ໄທພ້ອມພີ່ນ້ອງເອີຍ. ແຕ່ແມ່ນີ້ຕິ ສົມມຸດວ່າເປັນຄົນລາວ ສົມມຸດວ່າ ແຕ່ວ່າເຮົາບໍ່ໄດ້ເຮັດທະບຽນ ເຮົາບໍ່ໄດ້ເຮັດວີຊາ ເຮົາບໍ່ໄດ້ເຮັດທະບຽນບັດເຫຼັ້ມສີເຫຼືອງຫຍັງ ຖ້າມື້ໃດມື້ໜຶ່ງ ສົມມຸດວ່າຜິດກັບຜົວ ຜິດກັບລູກກັບເຕົ້າ ພີ່ນ້ອງທາງຝັ່ງໄທ ສົມມຸດວ່າຜິດກັນ ໝູ່ໄລ່ຂ້າໜີ ອັນໃດກໍຕ້ອງໄດ້ໜີເດ້ພີ່ນ້ອງເອີຍ. ໝູ່ແຈ້ງຕຳຫຼວດມາຈັບ ກໍຕ້ອງໄດ້ໄປ ຕ້ອງໄດ້ໜີເດ້. ບາງຄົນນີ້ມາຢູ່ຫຼາຍປີ ພາສປອດກໍເບິດຈັ່ງຊີ້ນະ ຢູ່ກໍຫຼົບໆລໍໆເອົາພີ່ນ້ອງເອີຍ. ເວລາຊິກັບລາວກໍໄປແຈ້ງໜ້າດ່ານເອົາ ເຮັດໃບ ເຮັດໜັງສືສີຂາວ ແຈ້ງຂ້າມດ່ານໄທ ແລ້ວກໍຂ້າມມາດ່ານລາວພີ່ນ້ອງເອີຍ. ກຳນົດ 4 ມື້ກໍແຈ້ງເຂົ້າມາອີກຈັ່ງຊີ້ນະ 3 ມື້ 4 ມື້ຈັ່ງຊີ້ນະ. ມັນກະຄືວ່າຫັ້ນແຫຼະ ກໍຍັງມີຫຼາຍໆຢ່າງພີ່ນ້ອງເອີຍ. ມັນຍັງທີ່ວ່າພໍ່ແມ່ພີ່ນ້ອງທາງຝັ່ງລາວເຮົານີ້ແຫຼະ ທີ່ມາອາໄສຢູ່ໄທ ຍັງບໍ່ມີຄວາມຮູ້ຄວາມສາມາດ ລະຫວ່າງສິ່ງທີ່ວ່າກົດໝາຍເພິ່ນຮອງຮັບເນາະ ກ່ຽວກັບອາຊີບຕ່າງໆ ພີ່ນ້ອງເອີຍ. ທີ່ວ່າທາງຝັ່ງໄທເພິ່ນໃຫ້ສິດຄົນໄທເນາະ ເຮັດອາຊີບນີ້ເນາະ ສະຫງວນໄວ້ໃຫ້ຄົນໄທນະ. ຄັນເຮົາເປັນຄົນລາວ ຄົນພະມ້າ ແລະ ກຳປູເຈຍຊີ້ນະ ເຮົາໄປເຮັດກໍຖືວ່າຜິດກົດໝາຍພີ່ນ້ອງເອີຍ. ບັດນີ້ໃນນາມທີ່ວ່າເຮົາຢາກມາອາໄສຢູ່ໄທ ຢາກມາເຮັດວຽກຢູ່ໄທ ເຮົາຢາກມາສ້າງຊີວິດໃໝ່ ພີ່ນ້ອງເອີຍ. ປະເທດເພິ່ນເປັນປະເທດທີ່ວ່າຈະເລີນ ວ່າງ່າຍໆຊະເນາະ. ຄັນຊິວ່າຈັ່ງຊັ້ນກະຈະເລີນ ມີເບິດທຸກສິ່ງທຸກຢ່າງໃນໂລກທີ່ເຂົາເຈົ້າມີ ເພິ່ນກໍມີຊີ້ນະ ສະດວກສະບາຍ ບ້ານເມືອງມີຄວາມສະດວກ ອຳນວຍຄວາມສະດວກໃຫ້ຫຼາຍສິ່ງຫຼາຍຢ່າງເນາະ ເພາະສະເພາະອາຊີບການງານ ບ້ານເພິ່ນກໍຫຼາຍ ພີ່ນ້ອງເອີຍ. ໃຜໆກໍຢາກເຂົ້າມາຊີ້ນະ ເຂົ້າມາແລ້ວກໍມີແຟນ ມີແຟນກໍມີຜົວຊີ້ນະ ພີ່ນ້ອງເອີຍ. ມີຜົວມີລູກມີເຕົ້າແລ້ວບັດນີ້ ຢູ່ໄປນຳກັນຄືຊີ້ແຫຼະ. ຄັນເຮົາເຮັດເອກະສານຖືກຕ້ອງຕາມກົດໝາຍເນາະ ພີ່ນ້ອງເອີຍ ເຮົາກໍຊິຢູ່ລອດປອດໄພ ພີ່ນ້ອງເອີຍ ບໍ່ມີຄົນແກ້ງ ບໍ່ມີຄົນຕົວະຊີ້ນະ. ແຕ່ຖ້າເຮົາບໍ່ມີເນາະ ພີ່ນ້ອງເອີຍ ມີແຕ່ພາສະປອດຊື່ໆ ກໍຕຳຫຼວດກໍຈັບຍາກຢູ່ ພີ່ນ້ອງເອີຍ. ຖ້າພາສະປອດບໍ່ຕາຍ ເຮົາບອກເພິ່ນວ່າເຮົານະມາທ່ຽວຊີ້ນະ ຫຼືວ່າເຮົາມີແຟນ ມີແຟນຈົນມີລູກກໍບໍ່ເປັນຫຍັງ ຄັນຕຳຫຼວດມາກວດ. ເພາະວ່າຫຍັງ ເຮົາທຸກໆເດືອນເຮົາໄປຕໍ່ບັດ ພີ່ນ້ອງເອີຍ ຕໍ່ທຸກໆ 2 ເດືອນດຽວນີ້ເນາະ ໄປຕໍ່ພາສະປອດຊີ້ນະ. ແຕ່ຖ້າເຮົາບໍ່ມີຫຍັງຈັກດີ້ ໂອ້ ຖືວ່າຢາກອັນຕະລາຍ ພີ່ນ້ອງເອີຍ. ບໍ່ລັນຢາກແນະນຳວ່າຈັ່ງໃດກໍຮັກຕົວເອງ ແພງຕົວເອງເດີພີ່ນ້ອງເດີ. ຢ່າປະໃຫ້ຕົວເອງທຸກຍາກລຳບາກ ຢ່າປະໃຫ້ຕົວເອງຂາດແຄນ ຢ່າປະໃຫ້ຕົວເອງແບບວ່າຕ້ອງຫຼົບໆ ຊ່ອນໆ ຢູ່ ພີ່ນ້ອງເອີຍ. ຮັກຕົວເອງ ຄັນຫາກຮັກຕົວເອງ ຄັນເຮົາມາປະເທດໄທນີ້ ບໍ່ລັນແນະນຳໂລດເນາະ ໃນນາມທີ່ວ່າຜູ້ໃຊ້ແຮງງານ ໃນນາມທີ່ວ່າຜູ້ດີ້ນລົນ ພີ່ນ້ອງເອີຍ ຢາກອອກຈາກຄວາມທຸກຍາກລຳບາກ. ຄັນມາແລ້ວກໍເກັບເງິນ ພີ່ນ້ອງເອີຍ ປະຢັດມັດທະຍັດ. ຄັນວ່າທ່ານຜູ້ຟັງເນາະ ທີ່ຟັງຢູ່ ບໍ່ວ່າຈະເປັນຄົນໄທ ຫຼື ຄົນລາວກໍດີ ພີ່ນ້ອງເອີຍ ໂອ້ ຄົນໄທເນາະ ບໍ່ວ່າຈະ ໂອ້ ຂໍອະນຸຍາດພີ່ນ້ອງ ບໍ່ວ່າຈະເປັນຄົນລາວເນາະ ຫຼື ຄົນພະມ້າ ຫຼື ຄົນກຳປູເຈຍກໍດີເນາະ ພີ່ນ້ອງເນາະ ຫຼືວ່າຊາວລາວເຮົາເນາະ ທີ່ຢູ່ຕ່າງປະເທດກໍດີ ພີ່ນ້ອງເອີຍ ບໍ່ແມ່ນແນະນຳດອກ ເປັນການເລົ່າສູ່ກັນຟັງ. ຄັນມາແລ້ວກໍຕັ້ງໃຈເຮັດວຽກ ພີ່ນ້ອງເອີຍ ເກັບເງິນໃຫ້ໄດ້ຫຼາຍໆ ພີ່ນ້ອງເອີຍ ລົດຄ່າໃຊ້ຈ່າຍ ລົດການທ່ອງທ່ຽວຕ່າງໆ ພີ່ນ້ອງເອີຍ ເດືອນໜຶ່ງໄປສອງຄັ້ງກໍຍັງດີ ພີ່ນ້ອງເອີຍ. ຄັນວ່າຕິດຫຼິ້ນຕິດກິນແຮງ ພີ່ນ້ອງເອີຍ ຍາມເຮົາລຳບາກມານີ້ອັນຕະລາຍເນາະ ມາຢູ່ບ້ານເມືອງເພິ່ນເນາະ ພີ່ນ້ອງເອີຍ. ບ່າວລັນເຄີຍມີຄວາມລຳບາກມາຫຼາຍ ມາເຮັດວຽກຢູ່ໄທ 6 ປີທີ່ແລ້ວ ເກືອບ 7 ປີ ເງິນຊັອດ ຂາດເງິນ ພີ່ນ້ອງເອີຍ. ແມ້ກະທັ່ງໝີ່ຍັງຊິບໍ່ມີກິນ ແມ້ກະທັ່ງນ້ຳ ພີ່ນ້ອງເອີຍ ໄປຫາຄົ້ນເອົາໃນຫ້ອງເນາະ ຫຼຽນມາຢອດນ້ຳກິນ 2 ບາດ ພີ່ນ້ອງເອີຍ ຕາມຊອຍນະ ຊິມີເນາະ ນ້ຳນະ ພີ່ນ້ອງ. ຄືວ່າແຫຼະ ປະເທດເພິ່ນຈະເລີນ 4-5 ບາດກໍໄດ້ກິນແລ້ວນ້ຳ ພີ່ນ້ອງເອີຍ. ຊັອດທຸກເດືອນເລີຍນະ 4-5 ເດືອນນີ້ ໂອ້ ລຳບາກແຮງ ພີ່ນ້ອງເອີຍ ເລືອດຕາແທບກະເດັນ. ຈຶ່ງວ່າ ບ່າວລັນມາເຮັດວຽກກັບບໍລິສັດນີ້ ຢູ່ໃນຝັ່ງໄທເນາະ ທີມງານຢູ່ໃນບໍລິສັດ ເຂົາເຈົ້າຈະຫຍອກບ່າວລັນວ່າ ບ່າວລັນນະເປັນຄົນທີ່ວ່າປະຢັດໂພດ ວ່າຊີ້ນະ ຂີ້ໜຽວ ບໍ່ຄ່ອຍຊື້ຈ່າຍຊີ້ນະ ໃສ່ເສື້ອຜ້າເດີມໆ ເພິ່ນບອກ. ທີ່ຈິງແລ້ວກໍແມ່ນຄວາມເພິ່ນເນາະ ບ່າວລັນຢ້ານ ພີ່ນ້ອງເອີຍ ຢ້ານຄວາມທຸກຄວາມຍາກ ຢ້ານຄວາມເຈັບປວດຕ່າງໆ ຫັ້ນແຫຼະ ພີ່ນ້ອງເອີຍ. ຍາມເຮົາບໍ່ມີນີ້ໂຄດລຳບາກແຮງ ພີ່ນ້ອງເອີຍ ຫາທີ່ເພິ່ງໄດ້ຍາກ. ຄັນເຮົາບໍ່ມີນີ້ນະ ໃຜໆກໍຢ້ານເປັນພາລະ ໃຜໆກໍບໍ່ຢາກວົນນຳຊີ້ນະ ໃຜໆກໍບໍ່ຢາກເອີ້ນຊື່ຊ້ຳ ຍາມເຮົາບໍ່ມີ ພີ່ນ້ອງເອີຍ. ຄັນຍາມເຮົາມີ ບາດນີ້ນະ ກໍໄຄແດ່ ພີ່ນ້ອງເອີຍ ໝູ່ກໍຖາມແດ່ຫັ້ນນະ ໝູ່ກໍເອີ້ນແດ່ຊີ້ນະ ມີວຽກມີງານຈັ່ງຊີ້ນະ ໝູ່ກໍເອີ້ນກໍຂານ ກໍໂທຫາຊີ້ນະ. ຄັນວ່າເຮົາພໍມີເງິນມີຄຳ ບາດນີ້ເນາະ ພີ່ນ້ອງ ມັນຊິແຕກຕ່າງແຫຼະ ບາດນີ້ ຄືວ່າຫັ້ນແຫຼະ ໝູ່ກໍຄືວ່າແຫຼະ ກໍຊິເວົ້ານຳແດ່ໜ້ອຍໜຶ່ງຊີ້ນະ. ກໍເລີຍວ່າ ບ່າວລັນຢາກປະຢັດ ພີ່ນ້ອງເອີຍ ໃສ່ເສື້ອເດີມໆ ກໍຢ່າມັນ ຂໍແຕ່ວ່າພໍມີເງິນມີຄຳ ພີ່ນ້ອງເອີຍ ໃຫ້ລູກໃຫ້ເມຍເກັບ ຊ່ຳນີ້ແຫຼະ ບ່າວລັນນະ. ເຂົາເຈົ້າກໍເວົ້າຫຍອກແຫຼະ ຕາມຄົນຮັກແພງຫັ້ນແຫຼະ ເພິ່ນກໍບໍ່ໄດ້ເວົ້າໃສ່ຫຼາຍດອກ ແຕ່ວ່າບາງເທື່ອກໍຄິດນ້ອຍໃຈຢູ່ເນາະ ໃສ່ເສື້ອເກົ່າໆ ຊົງເດີມໆ ຈັ່ງຊີ້ນະ ກາງເກງນະ. ຄືວ່າແຫຼະ ເຮົາຄົນບໍ່ທັນວ່າມີເງິນ ບໍ່ທັນວ່າລວຍເນາະ ກໍພໍໄດ້ກິນໄດ້ໃຊ້ຫັ້ນນະ ພີ່ນ້ອງ ໃຊ້ເກີນໂຕບໍ່ໄຫວ ພີ່ນ້ອງເອີຍ. ຄລິບນີ້ກໍບ່າວລັນກໍເວົ້າຍາວແລ້ວ ພີ່ນ້ອງເອີຍ ກໍຝາກໄວ້ເດ້ ພີ່ນ້ອງເອີຍ ຝາກເບິ່ງ ຝາກເຊຍ ຝາກຊົມ ຝາກຄອມເມັນແດ່ ຈັ່ງໃດກໍເນາະ. ແລ້ວກໍແນະນຳບ່າວລັນພ້ອມເນາະ ວ່າເວົ້າຈາເປັນຈັ່ງໃດ ເຂົ້າໃຈຢູ່ບໍ່ ເຂົາຮູ້ເລື່ອງຢູ່ບໍ່ນະ ພີ່ນ້ອງເອີຍ. ບ່າວລັນກໍຊິກ່າວຄຳວ່າສະບາຍດີເນາະ ຈັ່ງໃດກໍຂອບໃຈພໍ່ແມ່ປ້າລຸງເດີ ພຸ້ນນະ ພີ່ນ້ອງເອີຍ. ບໍ່ວ່າຈະຢູ່ຝັ່ງໄທ ຫຼືຝັ່ງລາວ ຫຼືວ່າຢູ່ຕ່າງປະເທດກໍດີເນາະ ທີ່ເບິ່ງທີ່ຊົມ ທີ່ໃຫ້ໂອກາດຜູ້ຊາຍຄົນນີ້ເນາະ ໄດ້ເຮັດຄລິບຢູທູບຕ່າງໆນະ ພີ່ນ້ອງເອີຍ. ເຂົາກໍຈະໄດ້ເດີ ພີ່ນ້ອງເອີຍ.